ມື້ນີ້ກໍມາເຈີກັບເກມ Grow a Garden ຂອງ Roblox ອີກຄືເກົ່າເນາະ. ມື້ນີ້ຈະເອົາບັກໄມ້ລາຄາ 10T ຫຼືວ່າ 10 ລ້ານລ້ານມາຂາຍ ປະມານ 200 ປາຍຜົນ. ມາຖ້າຕິດຕາມເບິ່ງນຳກັນວ່າເງິນເຮົາຈະເພີ່ມເປັນເທົ່າໃດ. ຂາຍທັງຫົກ ID ເລີຍ. ເຮົາມີ ID ສຳລອງຢູ່ປະມານຫ້າ ID ແລ້ວກໍ ID ຫຼັກ ID ໜຶ່ງ. ID ສ່ວນຫຼາຍກໍເປັນ ID ທີ່ເຮົາເອົາມາໄວ້ເກັບຜົນ ແລ້ວກໍເອົາມາໄວ້ເກັບສັດລ້ຽງຂອງເຮົາ. ບໍ່ແມ່ນພໍ່ຄ້າເດີ ເຮັດມ່ວນເຮັດຫົວຊື່ໆ. ເຮົາປັ້ນຜົນໃຫຍ່ມາແລ້ວກໍເອົາມາເກັບຂາຍເຂົ້າໂຕອີ່ຫຍັງຕ່າງໆຊື່ໆ. ປັດຈຸບັນມີຜົນ 10T ນີ້ 600 ຫາ 800 ຜົນພຸ້ນຕິເບາະ. ມາເລີ່ມຈາກ ID ແລກໂຕນີ້ເລີຍ. ພວກ ID ສຳລອງເຮົາຈະເຮັດໃຫ້ມັນເປັນ 100T ຫຼືວ່າ 100 ລ້ານລ້ານໄວ້. ສ່ວນ ID ຫຼັກເຮົາ ເຮົາຈະເຮັດແບບບໍ່ຈຳກັດ 200 ຜົນ ຖ້າເບິ່ງວ່າມັນຊິເງິນເພີ່ມມາເປັນເທົ່າໃດ. ຢ້ຳອີກເທື່ອໜຶ່ງເນາະວ່າຜົນລະ 10T ຫຼືວ່າຜົນລະ 10 ລ້ານລ້ານ. ຖ້າໄປຊື້ນຳພວກພໍ່ຄ້ານີ້ 200-300 ຜົນທີ່ເຮົາຂາຍໄປນີ້ ລາຄາຫຼາຍແສນເຕີບເດ້ນີ້ ເຜີໆເກືອບຮອດລ້ານຊ້ຳ. ID ແລກຜ່ານໄປ ມາຕໍ່ກັບ ID ທີສອງ. ຖ້າໃຜສັງເກດ ເຮົາຈະທົດລອງອັນນັ້ນໄປໃນໂຕເລີຍ ໂຕບວກ 20% 30% 40% ແບບມັນມີໝູ່ຢູ່ໃນເຊີບ ແລ້ວມັນຈະບວກໂບນັດເພີ່ມ. ເຮົາມີໂບນັດໜ້ອຍ ເຮົາກໍຈະໄດ້ເງິນໜ້ອຍ. ໂບນັດ 20% ໄດ້ໃຊ້ຜົນ 10T ເກົ້າຜົນ ຈຶ່ງໄດ້ 100 ລ້ານ. ສ່ວນໂບນັດ 30% ຈະໃຊ້ປະມານແປດຜົນໃນການຮອດ 100 ລ້ານລ້ານ. ສ່ວນໂບນັດໂຕ 40% ມີໝູ່ໃນຫ້ອງຄົບຫ້າຄົນ ກໍຈະໄດ້ປະມານເຈັດຜົນ ກໍຈະໄດ້ 100 ລ້ານລ້ານ. ອັນນີ້ເຮົາມາເທສໃຫ້ເບິ່ງໃນໂຕເລີຍ. ແຕ່ວ່າຜົນ 10T ເຈັດຜົນ ໂຕ 40% ນີ້ມັນກໍໄດ້ໃຊ້ຜົນ 1T ນຳຈັກສອງຜົນ ມັນຈຶ່ງຮອດ 100 ລ້ານລ້ານ. ອັນນີ້ເຮົາຕັ້ງຢາກພິສູດເອງແດ່ວ່າມັນຈະບວກໜ້ອຍຫຼືຫຼາຍສ່ຳໃດ. ແຕ່ເຮົາທົດລອງໂຕ 10% ໃຫ້ເບິ່ງເລີຍ. 10% ກໍໜ້າຈະໃຊ້ 10 ຜົນ ກໍສ່ຳບວກໆຫັ້ນແຫຼະເນາະ. 10 ຜົນກໍ 10T 10 ຜົນ ມັນກໍ 100 ລ້ານຢູ່ແລ້ວ. ມັນກໍຈະໄດ້ເພີ່ມມາປະມານ 110 ນີ້ຕິ. ສະຫຼຸບງ່າຍໆກໍຄື 10% ກໍໄດ້ 10 ຜົນ, 20 ກໍໃຊ້ເກົ້າ, 30 ກໍໃຊ້ແປດ, 40 ກໍໃຊ້ເຈັດ. ອະນາຄົດວ່າຈະປັ້ນຜົນໃຫ້ມັນຮອດ 20T ຫາ 30T ຫຼືວ່າ 50T ຢູ່. ເວົ້າພາສາບ້ານໆກໍ 20 ລ້ານລ້ານ ຫາ 50 ລ້ານລ້ານຫັ້ນແຫຼະ. ແຕ່ຕ້ອງປັ້ນຜົນໂຮນີ້ໃຫ້ມັນໄດ້ຈັກ 2-3,000 ກິໂລ. ປັດຈຸບັນຕົ້ນໂຮນີ້ເຮົາມັນໄດ້ແຕ່ 920 ກິໂລ, ມັນກໍເລີຍເຮັດໄດ້ແຕ່ 10T ຫຼືວ່າ 10 ລ້ານລ້ານ. ຖ້າຕິດສະຖານະຫຼາຍກວ່ານີ້ ອາດຈະໄດ້ຮອດ 15T ຫຼືວ່າ 20T ຢູ່. ແຕ່ສະຖານະມັນຕິດຍາກ, ຕອນນີ້ມີແຕ່ 11 ສະຖານະ, ສະຖານະແລໆກໍມີແຕ່ສອງສາມອັນ. ເບິ່ງເກມນີ້ໄປກ່ອນເນາະ ເພາະບໍ່ເຫງົາ. ເກມ Mobile Legends ອັບເດດມາມື້ໃດ, ມີກິດຈະກຳໃໝ່ມາມື້ໃດ, ດຽວເຮົາເຮັດໃຫ້ເບິ່ງ. ຖ້າຕິດຕາມຢູ່ເລື້ອຍໆຄືກັນ. ແສງດາວ ຄັນຊິເຮັດມັນກໍຊ້ຳກັບຄົນອື່ນ, ຄົນອື່ນເຮັດຫຼາຍລະອັນແສງດາວມາລະເຮັດຄລິບນີ້. ສະໄຕເຮົາບໍ່ແມ່ນສະໄຕທີ່ຈະໄປເຮັດຄລິບອັນແບບນັ້ນຫັ້ນນະ, ເຮົາມັກແບບຊຸ່ມເພັດ ອັດເພັດ ເນັ້ນໆ ອີ່ຫຍັງປະມານນັ້ນ. ຊ່ວງນີ້ກໍເບື່ອ ບໍ່ໄດ້ຫຼິ້ນຫຼາຍເດືອນແລ້ວ, ບໍ່ໄດ້ຫຼິ້ນມານີ້ເຄິ່ງປີແລ້ວ, ໃຫ້ແຕ່ນ້ອງຊາຍກັບຫຼານຫຼິ້ນໃຫ້ແທນ Mobile Legends. ສ່ວນເຮົາເອງມີແຕ່ໜ້າທີ່ເຕີມໃຫ້ເຂົາຫຼິ້ນກັບຈ້າງເຂົາຫຼິ້ນເທົ່ານັ້ນແຫຼະ. ອັນນີ້ຈະເປັນ ID ຕົ້ນແຄນດີ້ ເພາະວ່າເຮົາຄ້ານເອົາເຂົ້າມາໂທລະສັບ ເພາະວ່າມັນມີຫຼາຍຄູນ ປ່ອຍມັນໄປເອົາ ກັອບເອົາຜົນໃຫຍ່ຢູ່ ID ຫຼັກແດ່. ສ່ວນອັນນີ້ແມ່ນ ID ຫຼັກ, ID ຫຼັກຈັກໜ່ອຍຊິມາປັ້ນເງິນບໍ່ຈຳກັດໃຫ້ເບິ່ງ. ສ່ວນໂຕ ID ແຄນດີ້ ID ສຳລອງໂຕແລກນີ້ ໂຕນີ້ ID ແຄນດີ້ໂຕນີ້ກໍ 1T. ສ່ວນໂຕ ID ຫຼັກນີ້ເຮົາປັ້ນໂຮນີ້ໄດ້ 10T ແລ້ວ 10 ລ້ານລ້ານ. ສ່ວນໂຕແຄນດີ້ໂຕນີ້ 1 ລ້ານລ້ານ. ດຽວຈະມາຂາຍໃຫ້ເບິ່ງປະມານຫ້າອັນ ໜຶ່ງ ສອງ ສາມ ສີ່ ຫ້າ ໂຕ 10T ຫ້າອັນ ໃຫ້ມັນເປັນ 90 ແລ້ວມັນບວກໝູ່ນີ້ 20% ມັນຈະເປັນ 100 ພໍດີ ຖ້າເດົາບໍ່ຜິດ. ກົດໄປເລີຍຫ້າອັນ ອາດຈະເກີນດ້ວຍຊ້ຳ. ປັບ ລຽບຮ້ອຍ. ສ່ຳນີ້ ID ສຳລອງເຮົາທຸກ ID ກໍມີເງິນຢູ່ປະມານ 100 ລ້ານທຸກ ID. ນີ້ເຮົາມີ ID ທັງໝົດຫ້າ ID. ທີ່ຈິງ ID ເຮົາມີສີ່ ID ລວມກັບໂຕຫຼັກ ແລ້ວເຮົາໄປຊື້ ID ຕົ້ນແຄນດີ້ໂຕນີ້ມາໜຶ່ງເປັນຫ້າ ແລ້ວກໍ ID ຂອງເມຍອີກເປັນຫົກ. ເມຍເຊົາຫຼິ້ນກໍເລີຍເອົາມາຫຼິ້ນເອງ. ມາຕໍ່ກັນທີ່ ID ຫຼັກເຮົາ ບວກ 40% ຂອງໝູ່ ໝູ່ມາຄົບ ມີປະມານເກືອບ 200 ຜົນ ມີທັງ 1T 2T 3T 6T ອີ່ຫຍັງຕ່າງໆ ແລ້ວກໍ 10T 9T ມີໝົດ. ດຽວເຮົາກົດຂາຍທັງໝົດໄປ 1 ລ້ານລ້ານລ້ານ ນີ້ຊິກາຍເປັນ ອ່ານຕົວເລກຍາກເລີຍ 100,000 ລ້ານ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 ຕິບໍ ປະມານນັ້ນ. ເບິ່ງຈຳນວນເງິນຢູ່ນີ້ ມັນຈະຂຶ້ນບໍ່ຈຳກັດເລີຍ ເຫັນບໍ່? ປົກກະຕິອັນນີ້ເຂົາເອີ້ນ 100,000 ລ້ານລ້ານ. ຄັນວ່າເລກແບບນີ້ 39,000 ລ້ານລ້ານນີ້ ຄັນວ່າເລກດຽວມັນຊິເອີ້ນ 1 ລ້ານລ້ານ ອັນນີ້ 100,000 ລ້ານລ້ານ. ແຕ່ອັນນີ້ບໍ່ຮູ້ວ່າເອີ້ນຫຍັງ ມັນໄກ ໜ້າຈະ 1,000 ລ້ານລ້ານລ້ານຕິບໍ? ໂຕນີ້ໜ້າຈະເປັນ 1,000 ລ້ານລ້ານລ້ານ ປະມານນັ້ນ. ລືມເຊັດກ້ອງ ຂໍອະໄພໃນຄວາມກ້ອງບໍ່ຊັດ.